ນະ ແມ່ນເຫັນເປັນຕົວປາ ແຕ່ລະປີເຂົາປ່ອຍຫວາ ມີແຕ່ເທື່ອດຽວເນາະ ເຂົາປ່ອຍ ວ່າເພິ່ນອາດຊິອັດແບບອັດທຸກປີນະ ວ່າປີໜຶ່ງ ປີໜຶ່ງເຂົາເຈົ້າຕ້ອງອັດເທື່ອໜຶ່ງ ຖ່າຍເອົາໄດ້ເບິ່ງ. ນີ້ເຮືອນຳທ່ຽວ ເຮືອນັ້ນຫວາ ຂອງເຈົ້າຫວາ ຂອງເຈົ້ານີ້ຫວາ ຂອງຫົວໜ້າ ເຈົ້າຫັ້ນແຫຼະຂັບຫັ້ນຫວາ ຂັບເບິດເລີຍ ເຮືອຫາງຍາວພ້ອມ ໂຕນີ້ກໍແມ່ນຂອງເພິ່ນເນາະ ແມ່ນ ແມ່ນ ໂອ້ ລາວກໍຕໍ່ເອົາໃນນີ້ຂອງລາວເນາະ ໂໝເພິ່ນເນາະ ເຮັດບໍ່ຄືໝູ່ນະ ເປັນແທ້ເດ້ ຄົນອັນນັ້ນແຫຼະ ເພາະເພິ່ນປີມາເພິ່ນຈະເອົາຂອງເພິ່ນມາໃສ່ ເທນັ້ນນັ້ນນີ້ເລີຍ ເອົາເປັນອັນລາວ ເພິ່ນກຳລັງຈອດສອງລຳຢູ່ເດ້. ເຫັນວ່າຫັ້ນນະ ເພື່ອນເພິ່ນວ່ານັ້ນນະ ຈອດນີ້ຫວາ ເອົາມາບໍ່ໄດ້ ມັນ ດີ ບ່ອນນີ້ບໍ່ເຂດເຮົາເດ້ ເຮັດກຳແພງ 100 ປາຍ 100 ປາຍ ຕໍ່ 200 ໜ້ານ້ຳ ແຄມນ້ຳ ພຽງແຕ່ຕອນຈັກປີເຂົາເຮັດ ເອົາວ່າເຈົ້າໃຫ້ ເປັນແຫຼ່ງທ່ອງທ່ຽວ ມັນເກີດມາໄດ້ຈັກປີແລ້ວ ເມືອງເຟືອງ ເມືອງເຟືອງ ນ້ຳລີກ ດຽວຊິບອກ ຕູບເກົ່າຕູບແກ່ກ່ອນໄດ ຕູບນ້ອຍໆນີ້ນະ ຕູບເພິ່ນ ເອີຍ ມຸງຫຍ້າເຮັດ ເຂົາເຈົ້າເຮັດແບບວ່ານັ່ງຫຼິ້ນຊື່ໆນະ ແລ້ວສົງການມາລະ ແຂກລະຈອມ ຈອມນອນນັ້ນນະ ຄືນໜຶ່ງກໍ 300,000 ມາແລ້ວກໍແຂກມາແລ້ວ ຕ່າງປະເທດເຫັນວ່າ ຜູ້ໃດເຫັນແລ້ວວ່າວິວມັນສວຍນະ ເຈ້ຕາຍ ລາວໄດ້ເປັນແບບຫາມັນນະ ຫາມັນທາງນັ້ນ ແບບວ່າເຂົາຄຸ້ມຄອງຢູ່ນັ້ນນະ ລາວລະດຶງນາຍທຶນມາ ກໍມັນຊິເປັນນະ ກໍມັນຊິເປັນຣີສອດຂອງເມືອງ ດັງແລ້ວບັດນີ້ເນາະ ຊິດັງຮອດໃສບຸ ຂ້ອຍຢ້ານແຕ່ວ່າມັນເວົ້າເລື່ອງອັນທຳມະຊາດ ເລື່ອງສິ່ງແວດລ້ອມ ແມ່ນ ສິ່ງແວດລ້ອມນີ້ສຳຄັນ ມັນພາຍຸອັນນີ້ເຂື່ອນອີກ ມັນຈະບໍ່ໄດ້ເຮັດໝັ້ນຄົງ ວ່າເຂົາເຈົ້າເຮັດແບບຕາມໃຈເຂົາເຈົ້າເລີຍອະ ເນາະ ແຕ່ວ່າເຮັດນີ້ກໍສຸກເລີຍ ແຕ່ວ່າເວລາມັນມີອັນນັ້ນ ກໍຢ້ານເຂົາ ມັນບໍ່ຄືຢູ່ອັນນັ້ນໄດ໋ ອັນນັ້ນນະ